ໃນປັດຈຸບັນ ສປປ ລາວ ຂອງເຮົາຖືວ່າໄດ້ຕັ້ງເປົ້າໝາຍໃນການທີ່ຈະເປັນສູນກາງຂອງການຄ້າທອງຄຳໃນພູມິພາກອາຊຽນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງລາວເຮົາໄດ້ຕັ້ງເປົ້າໝາຍໃຫ້ ສປປ ລາວ ຂອງເຮົາເປັນສູນກາງຂອງການຄ້າທອງຄຳໃນພູມິພາກອາຊຽນເນາະ, ເຊິ່ງວ່າເປັນເປົ້າໝາຍໃຫຍ່ ອາດຈະຄຽງຄູ່ມາກັບເປົ້າໝາຍເລື່ອງຂອງ Battery of Asia ເນາະ, ກໍຄືອາດຈະເບິ່ງຄືໃຫຍ່ເກີນໄປ ແຕ່ວ່າມັນອາດຈະບໍ່ໄດ້ສູງເກີນໄປ ຖ້າວ່າເຮົາມີຄວາມພະຍາຍາມພໍເນາະ. ນີ້ກໍເປັນອີກໜຶ່ງເປົ້າໝາຍເນາະ ຄືເຮົາວ່າລະ ຄຽງຄູ່ກັນເລີຍຄັບ ເລື່ອງຂອງການເປັນແບັດເຕີຣີຂອງອາຊຽນເນາະ, ເພາະວ່າຕອນນີ້ເຮົາກໍພະຍາຍາມທີ່ຈະສ້າງ ແລະ ກໍໄດ້ລິເລີ່ມໄປເປັນທີ່ຮຽບຮ້ອຍເນາະ, ບໍ່ວ່າມັນຈະຍາກສ່ຳໃດກໍຕາມ ຖ້າວ່າຄວາມພະຍາຍາມເຮົາມັນຍັງຢູ່ພຽງພໍ ມັນສຳເລັດໄດ້ແນ່ນອນເນາະ. ໃນ 5 ປີຕໍ່ໜ້າ ລາວເຮົາຕັ້ງເປົ້າໝາຍສູນກາງດ້ານການຄ້າທອງຄຳ ຈະເປັນປະເທດທີ່ລ້ຳໜ້າໃນການຫຼອມວັດຖຸທີ່ມີຄ່າໃນພາກພື້ນເອເຊຍເນາະ, ກໍຄືຄຳຢືນຢັນນີ້ແມ່ນໄດ້ມາຈາກຄຳເຫັນຂອງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳແຫ່ງ ສປປ ລາວ ກໍຄື LBB ເນາະ, ໃນໂອກາດປະຊຸມເຜີຍແຜ່ ແລະ ກໍປຸກລະດົມກ່ຽວກັບການເຄື່ອນໄຫວວຽກງານທະນາຄານຄຳ ທີ່ໄດ້ຈັດຂຶ້ນໃນວັນທີ 2 ພຶດສະພາ ປີ 2025 ທີ່ຜ່ານມາ. ສາເຫດທີ່ລາວຈະເປັນສູນກາງດ້ານການຄ້າທອງຄຳ ກໍມີຢູ່ຫ້າປັດໄຈຫຼັກໆ ຄື ຕົວທີໜຶ່ງ ເວົ້າເລື່ອງຂອງທ່າແຮງຂອງອຸດສາຫະກຳຄຳຂອງລາວໃນປັດຈຸບັນ ແລະ ຕົວທີສອງ ກໍຄືເວົ້າຄວາມເປັນມາ ແລະ ກໍໂຄງສ້າງຂອງທະນາຄານຄຳໃນ ສປປ ລາວ ແລະ ຕົວທີສາມ ກໍຄືພາບລວມຂອງທຸລະກິດຂອງທະນາຄານຄຳຂອງ ສປປ ລາວ ແລະ ຕົວທີສີ່ ກໍຄືການຍົກລະດັບມາດຕະຖານອຸດສາຫະກຳຄຳ ແລະ ກໍການສຳຮອງຄຳ ແລະ ການສ້າງຕັ້ງໂຮງກັ່ນຫຼອມຄຳ ແລະ ຕົວທີຫ້າ ກໍຄືຍຸດທະສາດເນາະ ຄາດຄະເນຜົນປະໂຫຍດຕໍ່ກັບເສດຖະກິດຂອງປະເທດເນາະ, ເຊິ່ງວ່າທ່ານ ຈັນທອນ ສິດທິໄຊ ເນາະ ໄດ້ກ່າວຢ້ຳອີກວ່າເນາະ ຢ່າງໃດກໍຕາມເນາະ ກໍຄືເຮັດໃຫ້ຫ້າປັດໄຈທີ່ໄດ້ກ່າວມາປາກົດຜົນເປັນຈິງເນາະ. ມາໃນວັນທີ 9 ພຶດສະພາ ປີ 2025 ຜ່ານມາ ກໍໄດ້ມີພິທີເຊັນສັນຍາຮ່ວມມືວ່າດ້ວຍການສຶກສາແຜນການ ແລະ ກະການດຳເນີນງານທຸລະກິດກ່ຽວກັບແຮ່ຄຳ ແລະ ກະແຮ່ຕິດພັນ ລະຫວ່າງລັດວິສາຫະກິດພັດທະນາແຮ່ທາດລາວ ແລະ ກະບໍລິສັດ PTL Holding ຈຳກັດເນາະ, ເຊິ່ງວ່າມີຈຸດປະສົງເພື່ອຮ່ວມມືໃນການຄົ້ນຄວ້າເກັບກຳຂໍ້ມູນ ແລະ ກະຄັດເລືອກຊອກເຂດທີ່ມີແຮ່ທາດ ເພື່ອກ້າວເຂົ້າໄປສູ່ຂັ້ນຕອນຂອງການຂໍອະນຸຍາດການລົງທຶນ ກໍຄືການສຳຫຼວດ ແລະ ກະການຂຸດຄົ້ນ ການປຸງແຕ່ງແຮ່ຄຳ ຮອງຮັບຕໍ່ກັບການສະໜອງໃຫ້ແກ່ໂຮງກັ່ນຄຳຫຼອມຄຳຢູ່ພາຍໃນປະເທດເນາະ ແລະ ກະກ້າວໄປສູ່ການພັດທະນາລະບົບນິເວດ ແລະ ກະການຍົກລະດັບອຸດສາຫະກຳຄຳຂອງລາວແບບຄົບວົງຈອນ ເພື່ອຜົນປະໂຫຍດສູງສຸດຂອງປະເທດຊາດ. ອີກປະການໜຶ່ງເນາະ ໃນການເຊັນສັນຍາໃນຄັ້ງນີ້ແມ່ນສືບເນື່ອງຈາກການສ້າງຕັ້ງທະນາຄານຄຳ ພາຍໃຕ້ວິໄສທັດ ແລະ ກະແນວຄິດຂອງລັດຖະບານ ໃຫ້ມີທະນາຄານຄຳເພື່ອເປັນຄັງສະສົມສຳຮອງແຫ່ງຊາດ ແລະ ກະຄ້ຳປະກັນເລື່ອງຂອງເສດຖະກິດໃນໄລຍະຜ່ານມາ ເຮັດໃຫ້ເກີດມີກິດຈະກຳຕ່າງໆ ເປັນຕ່ອງໂສ້ຄົບວົງຈອນເນາະ, ຈຶ່ງໄດ້ມີການສ້າງຕັ້ງໂຮງກັ່ນຫຼອມຄຳ ທີ່ມີກຳລັງການຜະລິດຢູ່ທີ່ 150 ໂຕນຕໍ່ປີ ທີ່ທັນສະໄໝພາຍໃນປະເທດ ທີ່ຕິດອັນດັບຕົ້ນໆຂອງໂລກ ທີ່ສາມາດຫຼອມຄຳໄດ້ມາດຕະຖານຄຸນນະພາບຄວາມບໍລິສຸດກໍຄື 99.99% ເຊິ່ງເປັນມາດຕະຖານທີ່ LBMA ເນາະ ທີ່ວ່າອຸດສາຫະກຳຄຳໂລກມີຄວາມຕ້ອງການ ແລະ ກະຍອມຮັບໃຫ້ເປັນສິນຊັບ ຂໍອະໄພ ແລະ ກະມີການຍອມຮັບໃຫ້ເປັນສິນຊັບທາງດ້ານການເງິນສາກົນ ມາຄ້ຳປະກັນເນາະ ເຂົ້າໃນລະບົບເສດຖະກິດການເງິນແຫ່ງຊາດ ໃຫ້ນັບມື້ນັບຂະຫຍາຍຕົວເທື່ອລະກ້າວ. ນີ້ຄືມິຕິໃໝ່ເນາະ ທັງເປັນໜຶ່ງໃນປັດໄຈກະຕຸ້ນຊຸກຍູ້ ແລະ ກະສົ່ງເສີມເສດຖະກິດການເງິນຂອງລາວ ໃຫ້ນັບມື້ນັບເຂັ້ມແຂງໝັ້ນຄົງ ແລະ ກະຂະຫຍາຍໂຕດີຂຶ້ນ. ໃນອະນາຄົດຄາດວ່າເນາະ ເງິນກີບລາວຈະນັບມື້ນັບແຂງຄ່າ, ລາຄາສິນຄ້າກໍອາດຈະຫຼຸດລົງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າກໍອາດຈະນັບມື້ດີຂຶ້ນ, ປະເທດຊາດກໍຈະນັບມື້ຮັ່ງມີເຂັ້ມແຂງ ແລະ ກະສົມກັບຄຳພັງເພີຍເນາະ ຂອງເຖົ້າແກ່ບູຮານໄດ້ເວົ້າກັນວ່າ ເກົາອົດເກົາຫຍັ້ນຍັງຫາກຊິໄດ້ທ່ອນຄຳເນາະ ພິເສດຊັບສິນທີ່ເປັນກ້ອນຄຳ ທີ່ຈະເອົາໄປຄ້ຳປະກັນຕໍ່ກັບເສດຖະກິດຂອງ ສປປ ລາວ ຢູ່ທະນາຄານໂລກ ກໍຈະນັບມື້ນັບເພີ່ມຂຶ້ນຈາກ 800 ກິໂລກຣາມເນາະ ກະທີ່ມີໃນປັດຈຸບັນເນາະ 800 ກິໂລກຣາມໃນທີ່ມີໃນປັດຈຸບັນເນາະ ຂຶ້ນເປັນຫຼາຍສິບຮ້ອຍ ສິບຫຼາຍຮ້ອຍເນາະ ຫຼືວ່າເປັນໝື່ນເປັນແສນເກົ້າທົບເນາະ. ອັນນີ້ກໍຄືອ່ານຍາກໜ້ອຍໜຶ່ງ ກໍຄືເປັນຄຳບູຮານເພິ່ນວ່າເນາະ. ປະເທດ ສປປ ລາວ ເປັນໜຶ່ງໃນບັນດາປະເທດທີ່ມີຄຳຫຼາຍທີ່ສຸດໃນພາກພື້ນ ແລະກະໃນໂລກເນາະ. ອັນນີ້ກໍຄືເນື້ອໃນທີ່ເຮົາໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນໄດ້ຂຽນໄວ້ໜ້າສົນໃຈ ກໍເລີຍວ່າຫຍິບມາໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນເນາະ. ກໍຄືລາວເຮົາຕັ້ງເປົ້າໝາຍວ່າຈະເປັນສູນກາງຂອງການຄ້າທອງຄຳເນາະ. ມັນກໍອາດຈະບໍ່ໄດ້ໄກເກີນໄປເນາະ ເພາະວ່າໃນປັດຈຸບັນເຮົາເອງກໍໄດ້ມີການສ້າງຕັ້ງທະນາຄານຄຳເປັນແຫ່ງທຳອິດໃນອາຊຽນເນາະ. ເບິ່ງຈາກເປົ້າໝາຍນີ້ມັນໜ້າຈະບໍ່ໄດ້ໃຫຍ່ເກີນໄປເນາະ ແຕ່ວ່າ ເຮົາເອງກໍຕ້ອງໃຊ້ຄວາມພະຍາຍາມ ແລະກໍມານະຄ່ອນຂ້າງທີ່ຈະຫຼາຍເນາະ. ເຊື່ອເຖາະວ່າມັນເປັນໄປໄດ້ ຫາກວ່າລາວເຮົາຍັງມີຄວາມມຸ່ງໝັ້ນພໍທີ່ຈະເປັນເນາະ ກໍຄືພະຍາຍາມຢ່າງຕໍ່ເນື່ອງ ເພາະວ່າພື້ນຖານນີ້ເຮົາຄ່ອນຂ້າງທີ່ຈະມີຫຼາຍແລ້ວ. ເວົ້າງ່າຍໆກໍຄືໃນປະເທດເຮົາຄ່ອນຂ້າງທີ່ຈະມີຄຳຫຼາຍ ແຕ່ວ່າບັນຫາມັນຈະເປັນຂອງເຮົາ ຫຼືວ່າຈະເປັນຂອງຕ່າງຊາດທີ່ວ່າເຂົ້າມາຂຸດໃນປັດຈຸບັນຊື່ໆເນາະ. ຄືບາດກ້າວແລກທີ່ສຳຄັນກໍຄືການສ້າງຕັ້ງທະນາຄານຄຳ. ໃນປັດຈຸບັນນີ້ເຮົາໄດ້ສ້າງຕັ້ງຂຶ້ນມາເປັນທີ່ຮຽບຮ້ອຍ ເປີດຢ່າງເປັນທາງການໃນວັນທີ 3 ເດືອນ 12 ປີ 2024 ທີ່ຜ່ານມາເນາະ ເປີດຢ່າງຍິ່ງໃຫຍ່. ເຊິ່ງວ່າທະນາຄານຄຳກໍຕັ້ງຢູ່ໃຈກາງເມືອງ ໃກ້ກັບອະນຸສາວະລີເນາະ ຫຼືວ່າໃກ້ກັບປະຕູໄຊນັ້ນເອງ. ເຊິ່ງວ່າເປົ້າໝາຍແນ່ນອນກໍຄືໃຫ້ທະນາຄານຄຳແຫ່ງນີ້ກາຍເປັນສູນກາງຂອງການຄ້າຂອງທອງຄຳ ຫຼືວ່າຄຳທັງພາຍໃນ ແລະກະໃນພູມິພາກ ກໍຄືໃນສາກົນເນາະ. ບໍ່ແນ່ ເພາະວ່າອັນນີ້ມັນເປັນແຫ່ງທຳອິດໃນອາຊຽນ ທີ່ວ່າມີການສ້າງຕັ້ງເລື່ອງຂອງທະນາຄານຄຳຂຶ້ນມາເປັນຈິງເປັນຈັງເນາະ ແລ້ວກໍມີການເຄື່ອນໄຫວທຸລະກຳຕ່າງໆ ທີ່ກ່ຽວຂ້ອງກັບເລື່ອງຂອງທອງຄຳເນາະ ທັງຊື້ຂາຍ ທັງແລກປ່ຽນຫຍັງຕ່າງໆ ສາລະພັດເນາະ. ໃນປັດຈຸບັນ ຕອນນີ້ທະນາຄານຄຳດັ່ງກ່າວກໍມີບໍລິການທີ່ຫຼາກຫຼາຍ ແລະກໍມີການຮັບຝາກ ມີການຊື້ຂາຍກັນເນາະ ມີຫຼາຍທຸລະກຳເນາະ. ທ່ານໃດທີ່ວ່າສົນໃຈກໍເຂົ້າໄປເບິ່ງໄດ້ທີ່ເວັບໄຊ ຫຼືວ່າໃນແຟນເພຈຂອງເພິ່ນເນາະ. ບັດນີ້ວ່າດ້ວຍເລື່ອງຊັບພະຍາກອນເນາະ ອັນນີ້ກໍຄືພື້ນຫຼັງທີ່ວ່າມັນຈະສົ່ງໃຫ້ເຮົານີ້ເປັນສູນກາງຂອງການຄ້າທອງຄຳເນາະ ກໍຄືເລື່ອງຂອງຊັບພະຍາກອນໃນລາວໃນປັດຈຸບັນນີ້. ຄັນຊິເວົ້າວ່າພື້ນແຜ່ນດິນລາວເປັນພື້ນແຜ່ນດິນຄຳນີ້ບໍ່ຜິດເນາະ ເພາະວ່າໃນປັດຈຸບັນຫຼາຍທ່ານອາດຈະໄດ້ເຫັນຕາມໂຊຊຽວຕ່າງໆ ທີ່ວ່າມັນເກີດຂຶ້ນ. ລາວເຮົານີ້ມີຄຳຕັ້ງແຕ່ເໜືອຈົນຮອດໃຕ້ເນາະ. ຕອນນີ້ມີການຂຸດຄຳ ແລະກະແຮ່ທາດທີ່ມີຄ່າອື່ນໆພຸ້ນລະ ຕັ້ງແຕ່ເຂດຜົ້ງສາລີຈົນຮອດພຸ້ນລະ ອັດຕະປື ຮອດທັງພຸ້ນພາກໃຕ້ເນາະ ມີຢູ່ທຸກແຂວງ. ສະນັ້ນບໍ່ແປກຄັນວ່າແຜ່ນດິນລາວພື້ນແຜ່ນດິນຄຳ ອັນນີ້ເລື່ອງຈິງເນາະ ເພາະວ່າມີຕັ້ງແຕ່ເໜືອຈົນຮອດໃຕ້. ເວົ້າງ່າຍໆກໍຄືແຜ່ນດິນລາວນີ້ ຫຼາຍຈຸດຫຼາຍບ່ອນນີ້ໄປຂຸດ ແຕ່ລະແມ່ນ້ຳແຕ່ລະສາຍນີ້ແທບຈະມີທອງຄຳທຸກບ່ອນເນາະ. ຕອນນີ້ການຂຸດຄົ້ນກະກຳລັງເປັນໄປຢ່າງດຸເດືອດເນາະ ທັງພາກທຸລະກິດ ແລະກະພາກປະຊາຊົນ. ຫຼາຍທ່ານອາດຈະໄດ້ເຫັນເນາະ ປະຊາຊົນເຂົ້າໄປຂຸດຄຳຕາມພູຕາມຜາຕ່າງໆເນາະ ເຊິ່ງວ່າໃນປັດຈຸບັນນີ້ເຫັນຫຼາຍຕາມໂຊຊຽວ ໂດຍສະເພາະໃນຕິກຕັອກເນາະ ເຊິ່ງວ່າປະຊາຊົນເຂົ້າໄປຂຸດໂດຍທີ່ວ່າໃຊ້ເຄື່ອງມືທຳມະດາ ໃຊ້ຈົກໃຊ້ສຽມທຳມະດາ ຮ່ອນທຳມະດາເນາະ ໃຊ້ມືຮ່ອນ ບໍ່ໄດ້ມີເຄື່ອງຈັກຫຍັງດອກ. ອັນນີ້ກໍຄືກຳລັງດຸເດືອດໃນການຂຸດຄຳ ເຊິ່ງວ່າກ່ອນໜ້ານີ້ກໍມີແຈ້ງການອອກມາແລ້ວໃຫ້ຢຸດເຊົາເລື່ອງຂອງການຫາຄຳຕົກຂ້ອນທັງພາກທຸລະກິດ ແລະກໍພາກປະຊາຊົນ ແຕ່ວ່າຫຼາຍຄົນກໍບໍ່ໄດ້ຢຸດດອກ ກໍຍັງຂຸດຢູ່ຄືເກົ່າເນາະ. ທຸລະກິດນີ້ກໍມີແຫຼະ ທັງພາຍໃນ ແລະກໍຕ່າງປະເທດເນາະ ທີ່ວ່າເຂົາເຈົ້າກຳລັງຂຸດຢູ່ໃນປັດຈຸບັນ ຫຼາກຫຼາຍຮູບແບບ ແຕ່ສ່ວນໃຫຍ່ນີ້ຖ້າເປັນບໍລິສັດກໍຈະມາໃນຮູບແບບສຳປະທານ ຫຼືວ່າກໍຢູ່ໃນຊ່ວງຂອງການທົດລອງຂຸດຄົ້ນແບບນີ້ນະ ກະມີຫຼາຍເນາະ. ພາກປະຊາຊົນສ່ວນໃຫຍ່ກໍຄືການລັກລອບຂຸດຊະສ່ວນໃຫຍ່ເນາະ ບໍ່ແມ່ນການໄດ້ຮັບອະນຸຍາດເນາະ. ສ່ວນໃຫຍ່ກໍຄືມີການລັກລອບຂຸດຕາມແຫຼ່ງທຳມະຊາດຕ່າງໆ ບໍ່ວ່າຈະເປັນພູເຂົາ ບໍ່ວ່າຈະເປັນແຫຼ່ງນ້ຳຕ່າງໆ ທີ່ມັນມີແຮ່ຄຳເນາະ ເຂົາເຈົ້າກໍພາກັນໄປລັກຂຸດ ເຊິ່ງຫຼາຍຄົນກໍສ້າງຄວາມລ່ຳລວຍຈາກການຂຸດຄຳຕາມທຳມະຊາດເນາະ. ເຊິ່ງວ່າເມື່ອກ່ອນເຂົາບໍ່ກ້າ ແຕ່ຫຼັງໆມານີ້ ມັນມີຜູ້ໜຶ່ງໄປຂຸດມາແລ້ວມັນໄດ້ ຜູ້ນີ້ໄປຂຸດແລ້ວມັນໄດ້ ຜູ້ນີ້ໄປຂຸດແລ້ວມັນໄດ້ ກໍເລີຍເກີດການຮຽນແບບ ແລ້ວກະເນາະ ຫຼັ່ງໄຫຼກັນໄປ. ຫຼາຍຄົນທີ່ວ່າຢູ່ໃນເມືອງນີ້ກໍຍັງໄປບ້ານນອກ ໄປຫາຂຸດຄຳ ໄປຮ່ອນຄຳຕາມແຫຼ່ງນ້ຳຕ່າງໆເນາະ ເພາະວ່າມັນໄດ້ດີ. ທີ່ຈິງນະ ຄຳໃນລາວເຮົາຍັງມີຫຼາຍເນາະ ທີ່ລໍຖ້າການຂຸດຄົ້ນຂຶ້ນມານຳໃຊ້ເນາະ. ເຮົາເອງກໍພໍຮູ້ຢູ່ ກໍຄືມັນກໍມີຂ່າວອອກມາຢ່າງຕໍ່ເນື່ອງໃນເລື່ອງຂອງການສຳຫຼວດ ບໍ່ວ່າຈະລົງໄປໃນພື້ນດິນເລິກຫຼາຍປານໃດກໍຕາມເນາະ ຄືບໍ່ຄຳທາງພຸ້ນລະ ທາງແຂວງສະຫວັນນະເຂດ ກໍບໍ່ຄຳໃຫຍ່ນີ້ ເຂົາຂຸດຢູ່ພື້ນດິນຂຶ້ນມາໃນປັດຈຸບັນເນາະ. ທີ່ໜ້າເສຍດາຍຕອນນີ້ກໍຄືບໍລິສັດໃຫຍ່ໆທີ່ວ່າຂຸດຄຳໃນລາວ ກໍຄືບໍລິສັດຕ່າງຊາດທັງນັ້ນແຫຼະ. ລາວເຮົາເອງຍັງເຮັດບໍ່ໄດ້ດອກ ເພາະວ່າມັນລົງທຶນຫຼາຍ ແລ້ວກະເຄື່ອງໄມ້ເຄື່ອງມື ບຸກຄະລາກອນເຮົາເອງກໍບໍ່ພ້ອມ ເພາະວ່າເຮົານີ້ມີຢູ່ຄົນທີ່ວ່າກ່ຽວຂ້ອງກັບບໍ່ແຮ່ ແຕ່ວ່າມັນບໍ່ໄດ້ເກັ່ງປານນັ້ນ ວ່າເລື່ອງອຸປະກອນການຈັດຊື້ຕ່າງໆ ການນຳໃຊ້ເທັກນິກຕ່າງໆ ກະບວນການເລື່ອງຂອງການແຍກຄຳ ຫຼອມຄຳຫຍັງຕ່າງໆ ຄົນລາວເຮົາກໍບໍ່ໄດ້ເກັ່ງປານນັ້ນ. ສະນັ້ນຕ່າງຊາດເຂົາເຈົ້າຂຸດແລ້ວກໍແບ່ງກັນເນາະ ຕາມສັດສ່ວນທີ່ມີການຕົກລົງກັນໃນເບື້ອງຕົ້ນເນາະ. ຖ້າລາວເຮົາສາມາດຂຸດໄດ້ເອງ ເຊື່ອວ່າຄວາມຈະເລີນຈະມາໄວກວ່ານີ້ ເພາະວ່າຊັບພະຍາກອນທີ່ເຮົາມີມັນຫຼາຍເນາະ. ຊັບພະຍາກອນທີ່ເຮົາມີຫຼາຍ ມັນບໍ່ສະເພາະແຕ່ເລື່ອງຂອງແຮ່ທອງຄຳ ແຮ່ທາດອື່ນໆເຮົາກໍມີຫຼາຍ ພວກສານເຄມີຕ່າງໆ ພວກເຄມີຕ່າງໆທີ່ເອົາໄປຜະລິດເປັນສິນຄ້າຕາມອຸດສາຫະກຳຕ່າງໆ ໃນລາວເຮົາກໍມີຫຼາຍ ຕົວຢ່າງພວກເກືອກາລີ ຫຼືວ່າພວກທີ່ເຂົາເຈົ້າເອົາໄປຜະລິດປຸ໋ຍຫຍັງ ຕອນນີ້ກໍກຳລັງໄດ້ຮັບຄວາມນິຍົມຫຼາຍໃນເລື່ອງຂອງການຂຸດຄົ້ນເນາະ. ແຕ່ວ່າສ່ວນໃຫຍ່ມັນກໍຈະເປັນບໍລິສັດຕ່າງຊາດທີ່ວ່າເຂົ້າມາຂຸດ ເພາະວ່າເຮົາເອງເຮັດບໍ່ໄດ້ເນາະ ມັນຄາຢູ່ບ່ອນດຽວນີ້ແຫຼະ. ແຕ່ເຮົາຊິລໍຖ້າ ຖາມວ່າລໍຖ້າໄດ້ບໍ່? ກໍລໍຖ້າ ຖ້າໃຫ້ຄວາມຈະເລີນມັນມາ ເຮົາຈັ່ງຄ່ອຍຂຸດກໍໄດ້. ແຕ່ເຮົາຢາກໄດ້ເງິນໃນການມາພັດທະນາປະເທດຊາດ ຕອນນີ້ກໍຈຳເປັນໃຫ້ຕ່າງຊາດເຂົ້າມາຂຸດເນາະ. ອັນນີ້ກໍເປັນສິ່ງທີ່ໜ້າເສຍດາຍອັນໜຶ່ງເນາະ ທີ່ວ່າແທນທີ່ມັນເປັນຂອງເຮົາ ເຮົາຈະໄດ້ໝົດ ແຕ່ວ່າເຮົາເຮັດບໍ່ໄດ້ເດ້ ກໍຕ້ອງໃຫ້ຕ່າງຊາດເຂົ້າມາຂຸດ ແລ້ວເຮົາກໍແບ່ງກັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ເນາະ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ແຕ່ຂໍຢ່າງດຽວໃຫ້ມັນເປັນການຄອມເມັນທີ່ມັນກ່ຽວຂ້ອງກັບຫົວຂໍ້ເນາະ ຢ່າສູ່ຢາກເວົ້າຫຍັງແລ້ວເວົ້າໄປ ເນາະ. ເຮົາຟັງຫົວຂໍ້ນີ້ ເຮົາກໍຄອມເມັນຫົວຂໍ້ນີ້, ບໍ່ແມ່ນຟັງຫົວຂໍ້ນີ້ແລ້ວໄປເວົ້າເລື່ອງການເມືອງ, ອັນນີ້ບໍ່ເອົາເນາະ. ຄັນວ່າເຮົາຢັບຢັ້ງຊັ່ງໃຈບໍ່ໄດ້ເນາະ, ບໍ່ຕ້ອງເບິ່ງເລີຍ, ເພາະວ່າມັນເຮັດໃຫ້ເກີດຄວາມແຕກແຍກຫຼາຍ ເວລາມາຄອມເມັນລົບໆ ແລ້ວກໍເຮັດໃຫ້ເກີດຄວາມຜິດຖຽງກັນຊີ້ນະ. ພະຍາຍາມປັ່ນໃຫ້ເຮົາກັບພີ່ນ້ອງທາງຝັ່ງໄທຜິດກັນຢູ່ເນາະ. ມັນມີຄົນບໍ່ພໍເທົ່າໃດຄົນດອກທີ່ວ່າຢູ່ໃນຄອມເມັນສ່ວນໃຫຍ່ນະ ຈະຄອມເມັນລົບໆ ດ່າຊ່ອງເຮົາ ແລ້ວກໍໄປດ່າຊ່ອງອື່ນ ດ່າໆໆໄປທຸກຊ່ອງວ່າຊີ້ນະ, ມັນບໍ່ຄ່ອຍດີປານໃດເນາະ. ຄັນວ່າເຮົາຢັບຢັ້ງຊັ່ງໃຈບໍ່ໄດ້ນີ້ ເຮົາຫ່າງໆໂຊຊຽວໄວ້ກໍດີເນາະ, ເພາະວ່າມັນສ້າງຜົນກະທົບໃຫ້ກັບຄົນອື່ນ ແລ້ວກໍຈະເຮັດໃຫ້ມັນຜິດໃຈກັນເນາະ, ສ້າງຄວາມແຕກແຍກ, ອັນນີ້ບໍ່ດີປານໃດ. ຄັນວ່າຫ້າມຈິດຫ້າມໃຈບໍ່ໄດ້ ຫຼືວ່າຄິດທາງບວກບໍ່ໄດ້ ກໍບໍ່ຕ້ອງຄອມເມັນເນາະ, ເປັນສິ່ງທີ່ດີທີ່ສຸດເນາະ. ແລ້ວກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ ຫຼືວ່າການດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ, ໂຕນີ້ເຮົາຮູ້ຢູ່ແລ້ວ ເລື່ອງຂອງລິດແອລກໍຮໍມັນທຳລາຍເຊວຕັບໂດຍກົງ. ຖ້າວ່າລິດແອລກໍຮໍມັນທຳລາຍເຊວຕັບຈົນເຊວຕັບຕາຍ ມັນກໍຈະເປັນກະດັນ, ກະດັນກໍຄືພະຍາດຕັບແຂງ ແລະມັນກໍຈະລຸກລາມໄປເລື້ອຍໆເນາະ, ເພາະວ່າເຮົາກິນຢ່າງຕໍ່ເນື່ອງ, ອັນນີ້ສົ່ງຜົນເສຍແນ່ນອນ. ແລະກະເລື່ອງຂອງການກິນດິບກິນແດງ ກໍຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະຕັບເນາະ ກໍຄືພວກພະຍາດໃບໄມ້ໃນຕັບ, ສານຕັບປະເພດຕ່າງໆ, ໄວຣັສຕັບປະເພດຕ່າງໆ, ອັນນີ້ລ້ວນແລ້ວແຕ່ເປັນຜົນເສຍຕໍ່ຕັບ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ, ໂຕນີ້ແກ້ອາການເມົາຄ້າງໄດ້ດີເນາະ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຂອງເຮົາຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.